ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານສັກຢາວັກຊີນເນາະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຈາກນັ້ນໃຫ້ເຮົາກົດ Enter ລົງໄປ. ເມື່ອໜ້າ Login ຂຶ້ນມາເນາະ, ໃຫ້ເຮົາໄປເລືອກຊື່ User ຂອງເຮົາ. ຫຼັງຈາກທີ່ເລືອກ User ໄດ້ແລ້ວ, ໃຫ້ປ້ອນລະຫັດຜ່ານ ແລ້ວກໍກົດປຸ່ມ OK. ເມື່ອ Login ເຂົ້າມາເນາະ, ນີ້ຈະເປັນລາຍການຄົນເຈັບ. ສະນັ້ນໃຫ້ເຮົາເອົາບັດ ID ຂອງຄົນເຈັບມາສະແກນ ຫຼື ຄົ້ນຫາດ້ວຍເລກ ID ເນາະ. ເມື່ອເຮົາຄົ້ນຫາໄດ້ເນາະ, ໃຫ້ເຮົາກົດປຸ່ມສ້າງ. ເມື່ອໄດ້ມາແລ້ວເນາະ, ເຮົາກໍເບິ່ງຢາວັກຊີນ ປະເພດຢາວັກຊີນວ່າຈະສັກຢາໂຕໃດ. ຫຼັງຈາກນັ້ນເຮົາສັກຢາໃຫ້ຄົນເຈັບແລ້ວເນາະ, ໃຫ້ເຮົາກົດປຸ່ມບັນທຶກ ແລ້ວປຸ່ມເຊັນຊື່. ຈາກນັ້ນໃຫ້ເຮົາ ຖ້າຄົນເຈັບຕ້ອງການຈະປຣິນເອົາລາຍການຢາວັກຊີນທີ່ສັກນີ້ເນາະ, ໃຫ້ກົດໃສ່ພິມ ແລ້ວກໍພິມໜຶ່ງເນາະ. ຫຼັງຈາກນັ້ນກໍໃຫ້ກົດປຣິນນີ້ນະ ແລ້ວກໍຈະໄດ້ຄົນເຈັບຄົນນີ້ກໍຈະໄດ້ໃບບິນຕົວນີ້ໄປ. ແລ້ວຫຼັງຈາກນັ້ນກໍມີແຕ່ກົດປິດ. ນີ້ຈະແມ່ນຂັ້ນຕອນຂອງພະຍາບານສັກຢາວັກຊີນ ກໍຈະໝົດພຽງເທົ່ານີ້ເນາະ. ຖ້າຈະຕ້ອງການສະແດງທັງໝົດຂຶ້ນມາ ກໍກົດຢູ່ນີ້ເນາະ, ຍົກເລີກການຄົ້ນຫາ ກໍມີພຽງເທົ່ານີ້ເນາະ.